ອາໂກຍ ສົ້ມກໍຢ່າຫໍ່ ຂີ້ເຫຼັກກໍຢ່າເກັບ. ເບິ່ງແດ່ຂີ້ເຫຼັກ ກູກໍຕ້ອງກະແຕ່ງຊະເອີຍ ຢ່າໄປສະອອນໄດ້ຍາມນີ້ໄດ໋. ມັນລະອຶດໄປຕາຜີລະ. ໂອ້ຍ ເບັດດອກແຄນະ ເຫັນລະຫຼົກເອົານະ ເບັດດອກແຄ ເອົາໄປປູກເຮືອນນີ້ລະ. ນີ້ ນີ້ ເອີຍ ເບັດດອກແຄມາປູກໃນນີ້ລະ ຜັກຂີ້ເຫຼັກກໍເຈີ ສົ້ມກໍຢ່າຫໍ່ ຜັກຂີ້ເຫຼັກກໍຢ່າປິດ ເອົາລົງໄປ. ບັດນີ້ຄວາມການຂອງເພິ່ນນີ້ມີບ່ອນເທບ ຫໍ່ສົ້ມເຮົາກໍໄດ້ຊ່ຳນີ້ລະ. ເກັບຜັກຂີ້ເຫຼັກວ່າກີ້ນີ້ ຜັກຂີ້ເຫຼັກກໍບໍ່ໄດ້ມີ ຈັ່ງວ່າ ໂອ້ຍ ຄວາມທຸກຄວາມຍາກ. ຈະໄດ້ໄປຕັດຜັກກະເສດຈັກໜ້ອຍນີ້ ເວົ້າໄປເປັນເລື່ອງນະໂຊ ຊື້ລະໄດ້ຢູ່ ຊີວິດຂ້ອຍນະພວກເຈົ້າ. ມາຕັດຜັກກະເສດ ເປັນປ່າຢູ່ແຖວນີ້ ຫາໄປຊື່ໆແຫຼະ ຄວາມຮູ້ຄວາມລັບຄວາມສະຫຼາດບໍ່ມີເນາະຄືເຈົ້າ. ຕອງມັນຍຸບແລ້ວກໍຕັດເອົາ ນີ້ຫັ້ນນະ ນີ້ງາມຢູ່ໃດ໋. ອ່ອນອະລຸອະລົວຢູ່ເດີເຈົ້າ. ຕິດຕາມທາງຄລິບຊ່ອງຢູທູບແມ່ຍົງເລີຍເດີ. ຂໍຂອບຄຸນເຈີ ໂອເຄ ຈຸບໆ. ເສດນີ້ບໍ່ໄດ້ຍາກເນາະ ນະ ປາຍໄປນີ້ນະ ເບິ່ງດູ ປາຍໄປນີ້ກໍຫູແລ້ວລະ ອ່ອນອະລຸອະລົວ ປາຍໄປ ປາຍໄປ ປາຍໄປທາງນີ້ລະ ອະລຸອະລົວຢູ່ລະ. ນັ້ນໄດ້ຊິເຈົ້າເອີຍ ເມື່ອຍເດ້. ແລ້ວກໍຮອດນ້ຳໄວ້ນະ ຮອດນ້ຳໄວ້ ເອົາໄມ້ເຕັກ ຢ່າມັນຄົດ ຄົດໄວ້ແທ້ໆ ໄມ້ ຜັກກະເສດນີ້ນະ ຄົດລະງອກແງກແທ້ໆ ເຕັງໄວ້ ບາດນັ້ນກໍຊອມເບີ ເຕັງໄວ້ນີ້ລະ ເຕັງໄວ້ນີ້ ຮອດນ້ຳໄວ້ ເຕັງໄວ້ໄດ້ ມັນຄົດ. ຄົດນຳແມ່ບາດນີ້ ຊອກວ່າ ເພກູກວ່າ ແນວເພ ແນວຄິດກູກວ່າເນາະສູ ບໍ່ໄດ້ຫໍ່ນະ ໄດ້ສາມເຍີສາມໜຶ່ງ ສາມນ້ອຍສາມໜຶ່ງ ພໍແລ້ວ ຫຼາຍແນວຂາຍເດ້ມື້ອື່ນນີ້ນະ. ແລ້ວກະຂີ້ເຫຼັກ ສົ້ມ ນີ້ແຫຼະ ກັບຜັກກະເສດ ສາມແນວ. ຖືວ່າຈົບພິທີບາດນີ້ນະ ຍັງເດ້ນີ້ ຍັງບໍ່ໄດ້ຕິດໂລໂກ້ອີກນີ້ນະ ບໍ່ໄດ້ແລ້ວ ອັນນີ້ ເຈົ້າເອີຍ ໂອເຄເດີ ອຸດໜູນເດີ ມື້ອື່ນນະ ຢູ່ຕະຫຼາດໃຫຍ່ສະຫວັນນະເຂດ ສິດຕະລີ ຕົງກັບຈັງຫວັດມຸກດາຫານນີ້ແຫຼະ ມຸກດາຫານນີ້ແຫຼະ ຄົນລະຂອງເດີ ຂ້ອຍຢູ່ໃນເມືອງນີ້ນະ. ຕົວໃນເມືອງນະ ເມືອງໄກສອນນີ້ ເຫັນໃນຄລິບຢ່າລືມຢ່າພາດ ສົງສານເມດຕາແດ່ ເຫັນວ່າກໍໄດ້ນະ ຜູ້ເຈົ້າເອີຍ ພີ່ນ້ອງທາງຝັ່ງໄທກັບພີ່ນ້ອງທາງລາວ ທາງເມືອງນອກເມືອງນາກະ ເຫັນໃນຄລິບກໍຢ່າລືມຢ່າພາດຫຼາຍ ຂອບອົກຂອບໃຈເດີ FC ໃນຕິດຕາມຢູ່ທຸກຄລິບນະ. ກົດຕິດຕາມເພິ່ນຕະຫຼອດ ຂອບອົກຂອບໃຈເດີ ເຫັນຜູ້ດຽວນະຕິດຕາມນະ ກົດຫູເຈີຍົກໂປ້ເພິ່ນທາງຢູ່ຊ່ອງຢູທູບນະ ນອນຫຼັບຝັນດີເດີ ຢູ່ດີມີແຮງ ເງິນຄຳຫຼັ່ງມາເທມາ ເບິ່ງເພິ່ນຢູ່ໃດ ມີແຕ່ເພິ່ນນັ້ນແຫຼະ. ກະໂພດກະໂພມະມ່ວງມະແຕງ ນາຍສັດນາຍເອີຍນະສູ.